ສຳລັບຄລິບວິດີໂອນີ້ກໍ ບ່າວຄູນກໍນຳສະເໜີເລື່ອງລາວການຫາປາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ການຫາປານີ້ກໍ ຄັນເວົ້າອີກຢ່າງກໍເປັນຄວາມສຸກທີ່ລຸ້ນໄປຕະຫຼອດເວລາເດ້ພີ່ນ້ອງ, ເຊິ່ງຫຼາຍໆຄົນກໍມັກ. ນອກຈາກບ່າວຄູນນີ້ກໍຊິມີຫຼາຍຄົນຢູ່ດອກມັກຄືບ່າວຄູນເນາະ ພີ່ນ້ອງເນາະ. ເພາະວ່າການຫາປານີ້ເຮົາກໍໄດ້ລຸ້ນທຸກເວລາ ຄືບ່າວຄູນວ່າແຫຼະ, ລຸ້ນທຸກເວລາວ່າຊິໂຊກບໍ່ ຊິໝານບໍ່, ເພາະວ່າຊິຫາດ້ວຍມອງ ຫາດ້ວຍແຫ ຫາດ້ວຍເບັດຈັ່ງຊີ້ ກໍຖືວ່າມີການລຸ້ນຕະຫຼອດເວລາພີ່ນ້ອງ. ມື້ນີ້ບ່າວຄູນກໍກຳລັງຊິກັບພີ່ນ້ອງເອີຍ, ມື້ນີ້ຄືຊິປະມານ 2 ໂລ ກໍໂຊກໝານຢູ່ ເພາະວ່າບໍ່ໄດ້ໄລ່ຫຼາຍບາດ ປະມານ 2-3 ບາດມອງແຫຼະພີ່ນ້ອງ. ອາກາດຄ່ອນຂ້າງຊິໜາວແດ່ ກໍເລີຍຂຶ້ນພັກຜ່ອນ. ຊ່ວງນີ້ບໍ່ມີການມີງານ ເດືອນ 3 ແລ້ວພີ່ນ້ອງເອີຍ, ງານຮ້ອງງານລຳກໍຄ່ອນຂ້າງຊິເບົາບາງ ເພາະວ່າທາງບ້ານບ່າວຄູນນີ້ກໍເຂດນອກ ກໍບໍ່ມີງານຮ້ອງງານລຳອີ່ຫຍັງ ກໍເລີຍອອກຫາກິນຕາມທົ່ງຕາມທ່າ ຢູ່ທີ່ອ່າງເກັບນ້ຳ ຫ້ວຍສະຂວງ ແຄມນາເຈົ້າຂອງແຫຼະພີ່ນ້ອງເອີຍ. ກໍຖືວ່າຝາກຕິດຕາມແດ່ເດີ ຊ່ອງນ້ອຍໆ ກຳລັງປັ້ນຂຶ້ນໃໝ່. ຝາກແດ່ພີ່ນ້ອງ, ວິຖີຊີວິດການຫາຢູ່ຫາກິນຈັ່ງຊີ້ແຫຼະພີ່ນ້ອງ, ຕ່າງຄົນຕ່າງມັກ ຕ່າງຄົນຕ່າງຫາ. ການຫາຢູ່ຫາກິນ ເພິ່ງທຳມະຊາດນຳແດ່ ເພິ່ງສ່ວນຕົວເຮົານຳແດ່ ກໍເປັນວິຖີຊີວິດບ້ານໆ ບໍ່ລຽບບໍ່ຫຼູ ຢູ່ງ່າຍສະບາຍ ຢູ່ສະບາຍກິນສະບາຍພີ່ນ້ອງເອີຍ. ວິຖີຊີວິດ